ສະບາຍດີເຊັນເຕີ ເມເນເຈີ ທຸກໆສູນຝຶກ. ວິດີໂອນີ້ຊິແນະນຳການສ້າງແພລນເນີໃນການໃຊ້ແຂ່ງຂັນ. ຂັ້ນຕອນທຳອິດເນາະ, ຄລິກໃສ່ໄມ້ບວກ, ຫຼັງຈາກນັ້ນມັນຊິມີໜ້າຕ່າງອອກມາ. ໂອເຄ, ສັນຊິພາໄປເທື່ອລະຫ້ອງເນາະ. ຫ້ອງທຳອິດເນາະ, ມັນຊິມີໃຫ້ເລືອກຢູ່ສອງຢ່າງ, ໃຫ້ເລືອກຕົວທີສອງເດີ້. ຫຼັງຈາກນັ້ນມາເລືອກທີມເນາະ, ເລືອກທີມຂອງເຮົາ. ຢ່າງເຊັ່ນ ຊິຍົກຕົວຢ່າງທີມຂອງແຂວງວຽງຈັນເນາະ, ໃສ່ສະຖານທີ່ແຂ່ງຂັນທີ່ເຮົາຈັດຂຶ້ນ, ຍົກຕົວຢ່າງຫຼັກ 16 ເນາະ. ແລ້ວງານເຮົານີ້ເລີ່ມມື້ໃດເນາະ? ຍົກຕົວຢ່າງວັນທີ 10 ເດືອນ 8 2025. ຫຼັງຈາກນັ້ນກົດຄອນເຟີມ. ບັດນີ້ຕັ້ງຊື່ທົວນາເມັນ, ທົວນາເມັນຂອງເຮົານີ້ຊື່ຫຍັງ? ຊິຂໍຍົກຕົວຢ່າງເນາະ ເປັນເຟຣນລີແມັດ ຫຼື ຖ້າສົມມຸດວ່າເຮົາມີທົວນາເມັນເປັນຊື່ຂອງເຮົາເອງ, ເຮົາກໍສາມາດແອັດຊື່ທົວນາເມັນໃໝ່ໃສ່ໄດ້ເນາະ ຢູ່ບ່ອນນີ້. ຕໍ່ມາໃຫ້ເລືອກຊີຊັນເນາະ, ຊີຊັນໃດ, ຢ່າງເຊັ່ນ 2025 ຫຼື ຢາກໄດ້ປີໃດກໍເພີ່ມໃສ່ໂຕແອັດນິວຫັ້ນ. ໂອເຄ, ບັດນີ້ຫ້ອງຖັດໄປເປັນຫ້ອງຂອງຄູ່ຕໍ່ສູ້ເນາະ. ສຳລັບທີມຂອງຄູ່ຕໍ່ສູ້ກະສາມາດຂຽນເນາະ, ສາມາດຂຽນຊື່ທີມໄດ້, ເຂົ້າໄປແອັດນິວຫັ້ນເນາະ. ຕົວຢ່າງທີມວຽງຈັນນີ້ຢາກເຈີກັບແມນຢູໄນເຕັດ ກະຂຽນໃສ່ເນາະ ແລ້ວກະເພີ່ມ. ຫຼັງຈາກນັ້ນເພີ່ມເວລາໃສ່ເນາະ, ເຮົາຊິເລີ່ມຈັກໂມງໃນທົວນາເມັນຕົວນັ້ນຫັ້ນ. ຍົກຕົວຢ່າງ 4 ໂມງຕົງ ກົດຄອນເຟີມ ແລ້ວຊິຈົບຢູ່ໂມງໃດ? ຍົກຕົວຢ່າງຈົບຢູ່ 6 ໂມງຕົງເນາະ, ກົດຄອນເຟີມເນາະ. ເທົ່ານີ້ກະທຸກຢ່າງເປັນອັນເສັດສິ້ນ. ແລ້ວຄຳຖາມຖາມວ່າໂຕທາງລຸ່ມນີ້ນະ, ໂຕຣີແພນີ້ສຳຄັນບໍ່? ກະສຳຄັນເນາະ, ແຕ່ຍັງບໍ່ທັນຢາກໃຫ້ໃຊ້ເທື່ອ, ເພາະວ່າໂຕນີ້ນີ້ຊິເປັນການວາງແຜນໄລຍະຍາວ. ແຕ່ຖ້າທົວນາເມັນເຮົາໄລຍະສັ້ນ ເຮົາກະກຳນົດສັ້ນ, ຖ້າທົວນາເມັນເຮົາຍາວກະກຳນົດໃຫ້ມັນຍາວຂຶ້ນ. ໂດຍຊິຫາມື້ສິ້ນສຸດຂອງໂປຣເຈັກ ກະເຊບໄປກ່ອນ. ຫຼັງຈາກນັ້ນກັບມາໜ້າຫຼັກ ໃຫ້ເຂົ້າໄປທີ່ແມັດ ຄລິກເຂົ້າມາເນາະ, ກະຊິຍັງບໍ່ທັນເຫັນຫຍັງເທື່ອ, ກະເລື່ອນເນາະໄປຫາທີມຂອງເຮົາ ວຽງຈັນ ແລ້ວຊອກຫາວັນທີທີ່ເຮົາຕັ້ງຂຶ້ນເນາະ ຄືວັນທີ 10 ມັນຊິຖືກຢູ່ອາທິດທີ 3. ໃຫ້ສັງເກດເບິ່ງຈຸດນີ້ເນາະ, ມັນຊິເປັນສີຈາງໆເທົາໆ, ມັນຊິຂຽນວ່າ Team Not Ready ຫຼື ທີມຍັງບໍ່ພ້ອມ, ແລ້ວຄລິກໃສ່ເລີຍ. ນີ້ຈະເປັນໜ້າຕ່າງໂດຍລວມຂອງນັກກິລາ 11 ຕົວຈິງ ແລະກະສຳລອງ. ສ່ວນຊ້າຍມືຫ້ອງທຳອິດແມ່ນໄວ້ໃຊ້ສຳລັບເລືອກວ່າຊິຫຼິ້ນຈັກຄົນໃນທົວນາເມັນນັ້ນໆ, ຢ່າງເຊັ່ນ 11 ຄົນ, ເຈັດຄົນ, ເກົ້າຄົນ ກໍວ່າກັນໄປ. ສ່ວນຊ້າຍມືຫ້ອງທີສອງແມ່ນລະບົບການຫຼິ້ນເນາະ, ເຮົາຢາກຫຼິ້ນລະບົບໃດເຮົາກໍເລືອກ. ສ່ວນ 11 ຕົວຈິງຢູ່ສະໜາມກໍໃຫ້ເລືອກເນາະ, ໂດຍຄລິກໃສ່ແຕ່ລະຕຳແໜ່ງ. ເມື່ອໃສ່ຕຳແໜ່ງຄົບແລ້ວເນາະ, ຂວາມືກໍຊິມີບ່ອນໃສ່ສຳລອງ, ກໍຄລິກໃສ່ເນາະ ຕາມຝ່າຍຈັດເພິ່ນກຳນົດສຳລອງຈັກຄົນ. ເມື່ອທຸກຢ່າງເສັດສິ້ນ ກົດເຊບເນາະ, ກໍຊິເຫັນໜັງສືອອກມາຂຽນວ່າທີມພ້ອມແລ້ວ, ກໍຖືວ່າທຸກຢ່າງເສັດສິ້ນເນາະ ໃນຂັ້ນຕອນທີໜຶ່ງ.